ນ້ອງໝາຫ້າໂຕຖ້າກິນເຂົ້າ. ຕອນນີ້ເຂົ້າສຸກພີ່ນ້ອງເອີຍ ນີ້ ງາມຂະໜາດເລີຍ. ໂອ້ ທິໂທ ງາມ ງາມ ງາມ. ເຂົ້າເຢັນແລ້ວໃຫ້ນ້ອງໝາກິນກ່ອນ ເຈົ້າຂອງກິນຕາມຫຼັງກໍໄດ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ຫຼັງຈາກກິນເຂົ້າກິນນ້ຳ ເລາະໄປປະມານກິໂລປາຍແລ້ວພີ່ນ້ອງ ຍັງບໍ່ພໍ້ຢູ່. ຕອນນີ້ 2 ໂມງກາຍ. ພາກເບື້ອງນັ້ນພູສູງຂະໜາດ ເບື້ອງນີ້ກໍສູງພີ່ນ້ອງ. ນີ້ ນ້ອງໝາພັກຜ່ອນກ່ອນ. ຕອນຂຶ້ນມາເຮົາກໍໄປທາງພຸ້ນ ຂຶ້ນໄປຮອດພຸ້ນ ແລ້ວກໍກ່ຽວມາທາງນີ້. ທຳມະຊາດສວຍງາມຫຼັງຈາກຝົນຕົກແລ້ວ. ມື້ຄືນຝົນຕົກ ອາກາດເຢັນໆ. ໂອເຄພີ່ນ້ອງ ຕິດຕາມຊົມຕອນແລງໆ ຊິມານຫຍັງແດ່. ຕອນເຮົາໄປເຫັນຮອຍຟານ ຟານແມ່ລູກເດ້ ຕົວນ້ອຍກັບຕົວໃຫຍ່. ຮ້ອນ ຮ້ອນ ຮ້ອນ. ບໍ່ພໍ້ແລ່ນໂຕໃຫຍ່ພີ່ນ້ອງ ບໍ່ພໍ້ເລີຍ. ພໍ້ໝາກໄຮສຸກອີກແລ້ວ ໝາກໄຮຫີນ ໝາກໄຮນ້ອຍ ກຳລັງສຸກຢູ່. ເຕັມເລີຍ. ລົງມາຮອດນ້ຳຄຳ ໄດ້ຍິນໄກ່ປ່າຂັນຢູ່ ແລ້ວເຮົາເອົານ້ອງໝາ ນ້ອງໝາໄລ່. ລອບກ່ອນຊຸມສັດປ່າລົງກິນນ້ຳ ພໍດີສັດໃຫຍ່ລົງມາ ຍິງແຕ່ບໍ່ຖືກຢູ່ ເສຍດາຍ. ຍັງເຫຼືອຢູ່ພຸ້ນນ້ຳ ເທົ່ານີ້ນະໝົດແລ້ວ. ໄກ່ເຄຍ ຮອຍຟານເຫັນຢູ່ໄດ໋ນີ້. ອາກາດຮ້ອນ ແຕ່ວ່າມືດເດ້. ສັງເກດເບິ່ງຄືຝົນຊິຕົກອີກພີ່ນ້ອງ ບໍ່ມີຮອດແສງຕາເວັນເລີຍ. ອາກາດປັ່ນປ່ວນ ຮ້ອນ. ຂີ່ເຫັນ ເຫັນກິນໝາກໄຮ ໝາກໄຮໃຫຍ່. ບໍ່ໂທ້ ສ່ຳປູມືເລີຍ ໃຫຍ່. ກະຮອກພໍສອງໂຕ ຕອນຂຶ້ນໄປກະພໍ ຕອນກັບກະພໍ ບໍ່ທັນໄດ້ ໝາກໄຮເຕັມຄາລາເບວເລີຍພີ່ນ້ອງເອີຍ. ພຸ້ນ ຮອດພຸ້ນເລີຍໝາກໄຮ ຕົ້ນກະສູງໆ. ຂຶ້ນຕອນເຊົ້າໆເຮົາກະພໍ ບັດຕອນກັບແລ່ນໄວຂະໜາດເລີຍ ບໍ່ທັນໄດ້ຍິງ. ເຫັນແຕ່ກະຮອກກັບນົກຮັງກາ ນົກເປົາ ກະຮອກໝໍບໍ່ເຫັນ. ກາງຄືນແນ່ນອນ ເຫັນ ເຫັນອົມ ເຫັນຂີ່ຕາມຄອນ ແລ້ວກະບ່ອນຫີນ ຂີ່ເຫັນຫຍັງໃໝ່. ພໍດີມາຮອດເຮືອແລ້ວ ໄປຫານອນບ່ອນໃໝ່ພີ່ນ້ອງ. ແຖວໆນີ້ກະຮອກ ຫຼືວ່າສັດນ້ອຍໜ້າຈະພໍຢູ່. ແຕ່ວ່າເຮົາຂຶ້ນໄປນອນເທິງໆ ແຖວໆເຄີຍໄດ້ແລ່ນປີກາຍ ເລາະຫາແລ່ນຢູ່. ຖ້າຍິງກະຮອກ ຍິງນົກໄດ້ ແຕ່ວ່າເຄື່ອງຫຼິ້ນເຮົາບໍ່ຄັກປານໃດ. ດຽວຊິໄປບ່ອນໃໝ່ອີກພີ່ນ້ອງ. ພັກຜ່ອນແລ້ວ ແລ້ວກະເຮົາຊິອອກຫາກິນແຖວໆນີ້ ອອກການບາງໜ້ອຍ. ບັນຍາກາດຍາມແລງໆ ອາກາດນິ່ງຂະໜາດເລີຍ ເຫັນປາບອນປາຫຍັງ. ມາລອບນີ້ບໍ່ໄດ້ເອົາມອງ ບໍ່ເອົາເບັດ. ລອບໜ້າເອົາມອງເອົາເບັດອີກ. ມາຄົນດຽວມັນເມື່ອຍ ເຄື່ອງມັນໜັກ. ສອງມາແລ້ວເຮົາລົງມາທາງບ້ານເຮົາ ປົກກະຕິລົງມາທາງບ້ານແກ້ງລີນ ບໍ່ມີເຮືອໃຫຍ່ແລ້ວພີ່ນ້ອງເອີຍ ເອົາແຕ່ເຮືອນ້ອຍ ເຮືອນາຍພານເອງ. ເຮືອໃຫຍ່ເຈົ້າຂອງເຮືອເພິ່ນເອົາໄປແລ້ວ ຫາໃສ່ເບັດໃສ່ມອງ. ປົກກະຕິເຮົາກໍຈ່າຍທຸກເດືອນ ຢືມເອົາເຮືອເຂົາເຈົ້າ ເຂົາເຈົ້າຢາກໄປຫາກິນຄືກັນ. ໄດ້ເຮືອໃຫຍ່ສະບາຍ. ບັນຍາກາດຍາມແລງໆ ສຽງນົກສຽງຫຍັງ ສຽງນົກຮ້ອງມ່ວນພີ່ນ້ອງ. ຕອນນີ້ມາເຂົ້າລຽບຮ້ອຍແລ້ວ ມີແຕ່ອອກໄປການປະມານ 10 ໂມງ 11 ໂມງປະມານນີ້ ສັດອອກ. ໃນໃຈນີ້ຢາກໄປຕອນແລງ ເສຍດາຍເດືອນ ເດີນແຈ້ງ ແລ້ວກໍສ່ອງມາ ນາຍພານເອງເມື່ອຍ. ນີ້ແຫຼະພູ ຈອມພູຕົວນີ້ແຫຼະຂຶ້ນ ພໍດີລົງມາ ເອົາເຮືອມານອນຢູ່ນີ້ອີກ. ມາເຂົ້າຈັກໜ້ອຍ ໂຮງເອົາ ໂຮງແລ້ວວ່າ ຄືກັນກັບໜຶ້ງເລີຍ ຊິລອງເບິ່ງ ດົນໆເທື່ອເຮັດ. ເຄື່ອງມັນໜັກ ປົກກະຕິຖືຫວດ ຖືໝໍ້ໜຶ້ງ. ຖ້ານາຍພານໄດ້ເງິນໄດ້ຄຳ ຊິເຮັດຕູບໆ ຫຼືວ່າເຮັດເຮືອນນ້ອຍໆເລີຍຈຸດນີ້. ສຳບາຍທີມງານ ຫຼືວ່າຄົນມາແຕ່ໄກ ເຂົາເຈົ້າມາທ່ອງມາທ່ຽວ ສຳບາຍນອນຢູ່ນີ້ເລີຍ. ນ້ອງໝາຫ້າໂຕຖ້າກິນເຂົ້າ. ຕອນນີ້ເຂົ້າສຸກພີ່ນ້ອງເອີຍ ນີ້ ງາມຂະໜາດເລີຍ. ໂອ້ ໂທ້ໂທ້ ງາມ ງາມ ງາມ. ເຂົ້າເຢັນແລ້ວໃຫ້ນ້ອງໝາກິນກ່ອນ ເຈົ້າຂອງກິນຕາມຫຼັງກໍໄດ້. ເມື່ອຍ ໄປແຕ່ເຊົ້າ. ນ້ອງໝານອນຫຼັບ. ສົມໂຊກຄືບໍ່ນອນ? ຮະ ຮະ ເມື່ອຍບໍ່ສົມໂຊກ? ເມື່ອຍຫຼາຍບໍ່? ເຂົ້າງາມ ພໍດີແລ້ວ. ງາມຂະໜາດ ປໍໂທ້. ຄອມເມັນມາບອກແດ່ເດີ ໃຜແດ່ເຄີຍກິນເວລາຢູ່ປ່າ. ຕົວນີ້ແຫຼະແຊບ ມັກຂະໜາດ. ປະໃຫ້ມັນເຢັນ ແລ້ວກໍຊິເອົາໃຫ້ນ້ອງໝາ. ລຸກແລ້ວ ລຸກແລ້ວ ຢາກກິນເຂົ້າ. ພໍດີເຂົ້າເຢັນຮຽບຮ້ອຍແລ້ວ ເອົາໃຫ້ນ້ອງໝາກິນເຂົ້າພີ່ນ້ອງ. ພໍດີອ້າຍຮຽງເພິ່ນມາຫາ ເຂົາເຈົ້າມາປ່າຄືກັນເດ້. ອອກປ່າປະມານ 8 ໂມງ 8 ໂມງເຊົ້າ ເຂົາເຈົ້າມາຕາມຫຼັງ. ກ່ອນເຮົາຊິໄປກ່ອນ ເພາະວ່າເຮືອນ້ອຍ ຢ້ານບໍ່ປອດໄພ ສ່ຽງກັບນ້ຳຫັ້ນນະ. ສ່ວນບ່າວພາງກັບຮຽງເຂົາເຈົ້າບໍ່ໄດ້ກ້າໄປນຳເຮົາ ເພາະວ່າເຮືອກໍເຮືອນ້ອຍ ເຮືອທີ່ເຮົາເຄີຍເອົາໄປ ຄືເວົ້ານັ້ນແຫຼະພີ່ນ້ອງ ເຈົ້າຂອງເຮືອເພິ່ນເອົາໄປເອງ ຊອກຫາຢູ່ຫາກິນ ແຕ່ເຮົາຍັງບໍ່ທັນໄດ້ເຮັດເຮືອໃໝ່. ເຂົ້າແລ້ວ ເຂົ້າເຢັນໃຫ້ນ້ອງໝາກິນ ແລ້ວກໍຕອນເຊົ້າມື້ອື່ນອີກ ນອນຄົນດຽວ. ເດືອນແຈ້ງພຸ້ນນະ ເດືອນແຈ້ງຂະໜາດເລີຍ. ສະບາຍດີຕອນເຊົ້າໆອີກຄັ້ງໜຶ່ງພີ່ນ້ອງ. ພໍດີມື້ຄືນນີ້ໄປຈົນບໍ່ມີກຳລັງໃຈ ໄປການຈົນເມື່ອຍພີ່ນ້ອງ ບໍ່ພໍຫຍັງເລີຍ. ສຽງນົກແຊວໆ ໄກ່ປ່າບໍ່ຫຼາຍ. ທາງເຮົາໄປມື້ວານນີ້ໄກ່ປ່ານະຫຼາຍຢູ່. ມາລອບນີ້ຕັ້ງໃຈໄປຫາແລ່ນ ບໍ່ໄດ້ຖືມອງ ບໍ່ໄດ້ຖືເບັດ. ໂອກາດໜ້າເອົາເບັດເອົາມອງອີກ. ສົງໄສແລ່ນອອກບໍ່ຫຼາຍ. ຝົນຕົກຫາກະສອງເທື່ອ. ພານ້ອງໝາເລາະຫາແລ່ນຕອນເຊົ້າ ຕອນເຊົ້າກັບຕອນແລງແລ່ນອອກ ຕອນທ່ຽງແລ່ນບໍ່ອອກຫາກິນ. ມື້ເຊົ້າຂ້ອຍຢູ່ກ້ອນຫີນຕົວສູງ ພໍດີໄກ່ຈຸດນີ້ແຫຼະ ບໍ່ທັນໄດ້ເຫັນ ໄກ່ເຫັນເຮົາກ່ອນ. ສະຫຼາດອີ່ຫຼີເດ້ໄກ່ປ່າຕອນເຊົ້າຕອນແລງ ຍອມຮັບວ່າເກັ່ງ. ຢາກໄດ້ໂຕໜຶ່ງເດ້ແລ່ນ ເອົາມາຝາກຄົນຄອບຄົວ ເຂົາເຈົ້າມັກກິນແລ່ນ. ສົງໄສແລ່ນຍັງບໍ່ອອກ ແລ່ນອອກ ແລ່ນອອກນີ້ລຽບຮ້ອຍເລີຍ. ນ້ອງໝາເກັ່ງ ຍອມຮັບວ່າເກັ່ງ ນ້ອງໝາຫ້າໂຕ ໄປໄກເດ້ ໄປໄກຂະໜາດ. ຢູ່ກະເສຍເວລາຊື່ໆ ບໍ່ໝານ ແລ້ວກັບ ພໍດີກັບມາຮອດເຮືອນຮອດບ້ານ ຊິຕັດລຳມັນຕົ້ນອີກຫັ້ນນະ. ມັນຕົ້ນຍັງບໍ່ທັນໄດ້ກົ່ນເລີຍ ກົ່ນມັນ ຄືຊິໄດ້ເກັບເງິນເລັກໆນ້ອຍໆ ພໍໄດ້ຊື້ເຂົ້າຊື້ອາຫານການກິນ. ປີນີ້ຍັງບໍ່ທັນໄດ້ກົ່ນມັນເລີຍທຸກຄົນເດ້. ຮອຍຟານຍັງໃໝ່ ຮອຍຟານຫຼັງຈາກຝົນຕົກ ເຂົາເຈົ້າຈູດປ່າ ຟານອອກຫາກິນ ດິນກໍຫອມ. ເສຍດາຍໄປມື້ຄືນນີ້ບໍ່ພໍຊ້ຳ ໄປຜິດທາງມື້ຄືນນີ້ ຂຶ້ນໄປທາງເທິງ ຟານຢູ່ຫຼຸບ ຢູ່ເບື້ອງນີ້ຟານຫັ້ນນະ ເສຍດາຍຂະໜາດ. ຍັງບໍ່ໝານພີ່ນ້ອງເອີຍ ດຽວເຮົາເລາະກັບຮອດເຮືອ ຈັກໜ້ອຍເກັບເຄື່ອງ ເດີນທາງກັບຕອນແລງໆ ຢ້ານຝົນຕົກນະ ຊ່ວງນີ້ຝົນຕົກນີ້ອັນຕະລາຍຂະໜາດ ລົມແຮງ. ໄປ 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 ເຮົາມາຂໍປານຳອ້າຍຮຽງພີ່ນ້ອງເອີຍ. ນ້ອງດາເຂົາເຈົ້າໃສ່ມອງໄດ້ຫຼາຍຢູ່ ແຕ່ວ່າເຮົານີ້ໜ້າຈະກັບແລ້ວ ມື້ນີ້ບໍ່ໄດ້ແຫຼະ ບໍ່ໄດ້ຖືມອງ ບໍ່ໄດ້ຖືຫຍັງ ກັບພັກຜ່ອນ ແລ້ວກະເຂົ້າມາປ່າອີກພີ່ນ້ອງ. ເຂົາເຈົ້າໃສ່ມອງຢູ່ ອ້າຍຮຽງກັບນ້ອງດາລົງຕາມຫຼັງ ສ່ວນເຮົາລົງກ່ອນ. ປົກກະຕິໄປປ່ານຳກັນ ມັນຍາກນຳເຮືອນັ້ນແຫຼະ ບໍ່ມີເຮືອໃຫຍ່.